ງົວປີ້ນສົດໆທີ່ຈິງໃຈຕ້ອງມາຮ້ານນີ້. ກອບທະລຸຈໍກໍແມ່ນເພິ່ນນີ້ແຫຼະ. ບອກເລີຍວ່າຄວາມກອບຂອງເພິ່ນນີ້ແມ່ນບໍ່ຕ້ອງເວົ້າເຖິງ. ໃຜຢາກຮູ້ຕ້ອງມາລອງດ້ວຍຕົວເອງເດີ. ມື້ນີ້ພາກັນຄິດຢາກກິນງົວປີ້ນແກ້ມເບຍເຢັນໆ ວ່າຊັ້ນ ກັບສາວໆ ກໍເລີຍພາກັນອອກມາຊິມ. ຮ້ານນີ້ເຮົາເອງກໍບໍ່ເຄີຍມາຈັກເທື່ອດອກທຸກຄົນ, ແຕ່ວ່າຂີ່ລົດກາຍໄປບວນມາກໍເຫັນລູກຄ້າເພິ່ນຫຼາຍໆ ແລ້ວກໍງົວເພິ່ນກໍເປັນຕາແຊບ ກໍເລີຍພາກັນມາລອງຊິມ. ໃຜທີ່ເຄີຍມາແລ້ວແດ່ທຸກຄົນ ຮ້ານນີ້ນະ ຄອມເມັນບອກກັນແດ່ເດີ. ມາ ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປຮ້ານເພິ່ນກ່ອນດີກວ່າ. ເຮົາຈະເລີ່ມຕົ້ນຈາກວົງວຽນອາຊຽນເດີທຸກຄົນເດີ, ໃຫ້ຂີ່ອ້ອມວົງວຽນນີ້ ແລ້ວກໍໃຫ້ຂີ່ລົງມາທາງພີ້ເລີຍ ເສັ້ນ R1 ເດີ. ໃຫ້ຂີ່ລົງມາຕິດໆ ບໍ່ຕ້ອງລ້ຽວທາງໃດເດີທຸກຄົນ. ເສັ້ນທາງເພິ່ນກໍຈະບໍ່ໄດ້ສະຫຼັບຊັບຊ້ອນປານໃດ. ຂີ່ລົງມາຈົນເຈີປ້ຳນ້ຳມັນເພັດມີໄຊ ອີ່ຫຍັງຈັກຢ່າງນີ້ເດີທຸກຄົນ, ແລ້ວກໍໃຫ້ທຸກຄົນສັງເກດສີ່ແຍກນີ້ ໃຫ້ທຸກຄົນລ້ຽວຂວາລົງໄປເດີ. ສຳລັບຮ້ານນີ້ ຖ້າຄົນໃນສະຫວັນນະເຂດເຮົາອາດຈະຮູ້ກັນຢູ່, ແຕ່ຕ່າງເມືອງຕ່າງແຂວງກໍອາດຈະຍັງບໍ່ທັນເຄີຍມາ. ໃຫ້ທຸກຄົນມາຮອດຈຸດນີ້ ໃຫ້ທຸກຄົນສັງເກດທາງຊ້າຍມືເດີ, ຈະເປັນຮ້ານນີ້ເລີຍ. ເຊິ່ງຈະເປັນຮ້ານໃສໄປບໍ່ໄດ້ ນອກຈາກຮ້ານສຸສານງົວປີ້ນສາມຫຼ່ຽມຄຳ. ມື້ນີ້ຕອນເຮົາມານັ້ນປະມານເກືອບ 3 ໂມງ 3 ໂມງເຄິ່ງ ທຸກຄົນມາກັນສາມສາວ. ຕອນເຮົາມານັ້ນເພິ່ນກຳລັງເລີ່ມເປີດຮ້ານ ກໍຍັງບໍ່ທັນມີລູກຄ້າຊ້ຳ, ເພາະວ່າມື້ທີ່ເຮົາໄປນັ້ນເປັນວັນອາທິດແດ່ທຸກຄົນ, ລູກຄ້າເພິ່ນກໍອາດຈະຍັງບໍ່ທັນຫຼາຍ. ຖ້າເປັນມື້ເຂົ້າລາເຂົ້າການນີ້ ບອກວ່າລູກຄ້າຫັ້ນເຕັມຕັ້ງແຕ່ເວັນພຸ້ນ. ໂມງທີ່ເຮົາມານັ້ນໂຊກດີທຸກຄົນ, ເຮົາມາຖືກຕອນທີ່ເພິ່ນກຳລັງປີ້ນ ກຳລັງແຫ້ມ ກຳລັງຊິສຸກ. ເຮົາກໍເລີຍໄດ້ຄລິບວິດີໂອງາມໆມາສູ່ FC ເບິ່ງແດ່. ບັນຍາກາດໃນຮ້ານເພິ່ນໂດຍລວມກໍຈະເປັນປະມານນີ້ທຸກຄົນ. ບອກເລີຍວ່າບັນຍາກາດທາງນອກນີ້ປະມານ 5-6 ໂມງແລງນີ້ບັນຍາກາດດີສຸດໆ. ມາກັນຕໍ່ທີ່ການປີ້ນງົວກັນດີກວ່າທຸກຄົນ. ມື້ນີ້ສອງສາວເພິ່ນມາຍາດອ້າຍເພິ່ນເຮັດວຽກ, ເຫັນອ້າຍເພິ່ນກຳລັງປີ້ນງົວຢູ່ ເພິ່ນກໍເລີຍຂໍໄປປີ້ນນຳແດ່ວ່າຊັ້ນ. ໂອ້ຕາຍ, ປີ້ນໄປປີ້ນມາພັດເຮັດງົວຂອງອ້າຍເພິ່ນໄໝ້ຊ້ຳ. ສຳລັບງົວປີ້ນເພິ່ນ ບາງມື້ເພິ່ນກໍຈະປີ້ນເປັນໂຕ, ບາງມື້ກໍຈະປີ້ນໄປເປັນເຄິ່ງໜຶ່ງ. ຢ່າງເຊັ່ນວັນອາທິດນີ້ຄົນກໍໜ້າຈະບໍ່ຫຼາຍປານໃດ, ເພິ່ນກໍປີ້ນເປັນເຄິ່ງໜຶ່ງໄປເລີຍ. ມາທຸກຄົນ ມາຮອດຂັ້ນຕອນນີ້ກໍຮອດເວລານາທີໃນການກິນຂອງພວກເຮົາແລ້ວ. ອ້າຍເພິ່ນກໍຈະມາປາດເອົາໃຫ້ທຸກຄົນ, ເອົາບ່ອນໃດແດ່ ບ່ອນໃດແດ່ ເພິ່ນວ່າຊັ້ນໃດ. ເບິ່ງແຕ່ເຕົາກຳລັງຮ້ອນໆ ແລ້ວກໍປາດອອກມາສົດໆແບບນີ້ເລີຍທຸກຄົນ. ລອງຄິດພາບເບິ່ງວ່າມັນຊິກອບສ່ຳໃດ. ຮ້ານນີ້ເປັນຮ້ານທີ່ເພິ່ນເປີດໃໝ່ ແຕ່ຍອມຮັບວ່າໄດ້ຂາຍດີແຮງ. ຄົນທີ່ມາຊື້ກັບບ້ານກໍຫຼາຍໆ ແລ້ວກໍນັ່ງກິນຢູ່ຮ້ານກໍຫຼາຍແທ້ໆ. ແຕ່ທີ່ພວກເຮົາເປີດສົດໃນການປາດງົວນີ້ທຸກຄົນ, ເປີດໄປແປັບໜຶ່ງຫັ້ນກໍແມ່ນມີລູກຄ້າເຂົ້າມາຕິດໆເລີຍ. ແຕ່ມື້ນີ້ເຮົາໂຊກດີເດ້ ເພາະວ່າເຮົາໄດ້ກິນກ່ອນລູກຄ້າທ່ານອື່ນວ່າຊັ້ນ, ເພາະວ່າພວກເຮົາພາກັນມາກ່ອນເດ້. ໃຜທີ່ຢາກລອງກິນລອງຊິມເບິ່ງງົວປີ້ນຮ້ານນີ້ກໍແວະມາຫາເພິ່ນໄດ້ເດີ. ສ່ວນໂມງ ແລະ ເວລາເປີດຮ້ານເພິ່ນແມ່ນງົວປີ້ນເພິ່ນໜ້າຈະພ້ອມກິນປະມານ 3 ໂມງເປັນຕົ້ນໄປ, ຈະເປີດໄປຮອດພຸ້ນແຫຼະ 11-12 ໂມງກາງຄືນພຸ້ນແຫຼະ. ສ່ວນມື້ປິດ ແລະ ມື້ເປີດຮ້ານເພິ່ນແມ່ນເຮົາບໍ່ແນ່ໃຈ, ແຕ່ວ່າຈື່ຄ່າວໆວ່າໜ້າຈະປິດເດືອນໜຶ່ງເທື່ອໜຶ່ງ ເປັນວັນສິນດັບປະມານນີ້. ມາທຸກຄົນ ມາຮອດຂັ້ນຕອນນີ້ໜ້າຈະຮອດເວລາກິນຂອງພວກເຮົາແທ້ໆແລ້ວ. ເບິ່ງແຕ່ນ້ອງຂ້ອຍສອງຄົນນະທຸກຄົນ ໄປເຝົ້າຖ້າກິນ. ອ້າຍເພິ່ນກໍຊົງຊິຕື່ນເຕັ້ນເນາະ, ຢ້ານມີດສັບມືກໍພໍແຮງແລ້ວ. ມາເບິ່ງໃນສ່ວນນ້ຳແຈ່ວເພິ່ນທຸກຄົນ, ເພິ່ນຈະມີທັງແຈ່ວເພ້ຍ ແລ້ວກໍແຈ່ວຕັບ. ສຳລັບເຮົາຮ້ານນີ້ແມ່ນເຮົາຈະຍົກໃຫ້ເປັນແຈ່ວຕັບເດີ ເພາະວ່າເຮົາມັກກິນໂຕນັ້ນ. ບາງຄົນກໍອາດຈະມັກແຈ່ວເພ້ຍ ເພາະວ່າທຸກຄົນເຮົາມັກບໍ່ຄືກັນເນາະ, ສັ່ງໄປເລີຍຈ້າ ສອງແຈ່ວສາມແຈ່ວກໍວ່າກັນໄປ. ພໍແຕ່ອ້າຍເພິ່ນຕັດແລ້ວໆ ທຸກຄົນ ສາວໆເພິ່ນກໍມາກິນຄາຄຽງໄປເລີຍຈ້າ. ກິນແບບນີ້ນະທຸກຄົນ ມັນຈະໄດ້ລົດຊາດທີ່ແບບວ່າຈິງໃຈແຮງຫັ້ນນະ, ກິນຄາເຕົາໄປເລີຍຈ້າພີ່ນ້ອງ. ຕອນນີ້ເອັມກິນໜັງມັນເຂົ້າໄປນະທຸກຄົນ ກອບໆເລີຍລະ ແຊບແຮງ ນົວແຮງ, ແຈ່ວເພິ່ນກໍແຊບໆ ນົວໆເລີຍ. ກອບໆແບບນີ້ ກິນແກ້ມເບຍເຢັນໆນີ້ເປັນອີ່ຫຍັງທີ່ເຂົ້າກັນທີ່ສຸດເລີຍເນາະທຸກຄົນເນາະ. ຊິວ່າກໍເປັນກັບເຂົ້າກໍໄດ້ ເປັນກັບແກ້ມກໍດີເນາະ. ມາເດີທຸກຄົນເດີ, ຖ້າໃຜຢາກລອງກິນລອງຊິມຕາມເຮົາກໍແວະມາຫາເພິ່ນໄດ້ເດີ. ຖ້າຈະກິນຄາຄຽງແລ້ວກໍມາກິນຄາໂຕະໄດ້ທຸກຄົນບາດນີ້ນະ. ມື້ນີ້ເຮົາກໍມາກັບນ້ອງສາວສອງຄົນ ນັ້ນກໍຄືນ້ອງອອຍຊີ ແລະ ນ້ອງໄຂ່ໄກ່ນັ້ນເອງ. ບໍ່ແມ່ນໄຂ່ມຸກເດີ. ໂມງທີ່ເຮົາມານັ້ນໂຊກດີທີ່ວ່າຍັງບໍ່ທັນມີລູກຄ້າ, ເຮົາກໍເລີຍຖ່າຍຄລິບຖ່າຍວິດີໂອແບບວ່າສົມໃຈກັນແດ່. ຖ້າມີລູກຄ້າແລ້ວມາຖ່າຍແບບນີ້ກໍຊົງຊິອາຍເນາະທຸກຄົນເນາະ. ສອງສາວເພິ່ນກໍກິນແບບເຂົ້າມົກເຂົ້າໃຈແລ້ວທຸກຄົນ ແຊບໆວ່າຊັ້ນ. ນີ້ເຮົາກໍບໍ່ແນ່ໃຈວ່າເປັນຈຸດໃດຂອງງົວທຸກຄົນ, ບາງຄົນກໍບອກວ່າພື້ນທ້ອງ ແລ້ວກໍພວກເສືອຮ້ອງຫົງຮ້ອງໄຫ້ ແຕ່ວ່າເຮົາເວົ້າບໍ່ເປັນເດີອັນນີ້. ສຳລັບຮ້ານງົວປີ້ນຮ້ານນີ້ ມັນໜ້າຈະເພິ່ນຍ້າຍມາຈາກຮ້ານສາມຫຼໍ່ແລ້ວນະທຸກຄົນ. ໃຜເຄີຍໄປກິນກັບເພິ່ນແດ່? ເຮົາບໍ່ແນ່ໃຈວ່າຮ້ານສາມຫຼໍ່ອັນເພິ່ນຍັງເປີດບໍ່ ຫຼືວ່າເພິ່ນປິດແລ້ວ ເພິ່ນຍ້າຍມາພີ້ຖາວອນ, ແຕ່ວ່າເຮົາກໍລືມຖາມໄປ. ແຕ່ວ່າເພິ່ນມາເປີດຈຸດໆນີ້ ອັນຮູ້ສຶກວ່າລູກຄ້າເພິ່ນຫຼາຍເອົາແທ້ເອົາວ່າໄດ໋. ບໍ່ແນ່ໃຈວ່າເປັນເພາະທຳເລຮ້ານ ຫຼືເປັນເພາະວ່າງົວປີ້ນເພິ່ນແຊບກັນເນາະ. ໜັງງົວເພິ່ນກອບໆ ທຸກຄົນ. ເຮົາຖາມອ້າຍເພິ່ນວ່າໃຊ້ເວລາປະມານຈັກໂມງປີ້ນງົວນີ້ ເພິ່ນບອກວ່າປະມານຊົ່ວໂມງໜຶ່ງວ່າຊັ້ນ. ຖ້າຊົ່ວໂມງໜຶ່ງແລ້ວໄດ້ກິນກໍຖືວ່າໄວເດ້. ລູກຄ້າເພິ່ນກໍພໍດີ ແຕ່ວ່າງົວສຸກປຶບກໍມາກັນປັບເລີຍໄດ໋ທຸກຄົນ. ພໍແຕ່ກິນຂອງຄາວແລ້ວ ດຽວເຮົາມາລ້າງຄາວກັນດ້ວຍເບຍເຢັນໆກັນດີກວ່າເນາະທຸກຄົນເນາະ. ເບຍເຢັນໆກັບແກ້ມແບບນີ້ກໍເປັນອີ່ຫຍັງທີ່ເຂົ້າກັນທີ່ສຸດແລ້ວແຫຼະເນາະທຸກຄົນ. ສຳລັບລາຍການອາຫານເພິ່ນ ນອກຈາກງົວປີ້ນແລ້ວກໍຈະມີຢ່າງອື່ນນຳເດີ. ເປັນເມນູກັບແກ້ມ ຫຼືເມນູກັບເຂົ້າກໍມີທຸກຄົນ. ສ່ວນລາຄາກໍແມ່ນຕາມທີ່ເມນູອາຫານນັ້ນເລີຍ. ພໍແຕ່ສອງສາວເພິ່ນ ພິ່ນຈິບເບຍເຂົ້າໄປກໍບອກວ່າ ໂອ້ໂຫ ເຢັນຊື່ນໃຈ. ແລກພວກເຮົາກໍບໍ່ໄດ້ພາກັນຊິກິນເບຍດອກທຸກຄົນ ແຕ່ວ່າຮູ້ສຶກວ່າບັນຍາກາດມັນໄດ້ວ່າຊັ້ນຊະໄປ ກໍເລີຍມາເປີດເບຍກິນເອງຊະ ຈະໄດ້ຊື່ນໃຈ. ທຸກຄົນ ໃນຂະນະທີ່ເຮົາຢູ່ໃນຮ້ານປະມານເກືອບ 10 ນາທີນີ້ແຫຼະ ກໍລູກຄ້າກໍມາຊື້ເປັນສາມສີ່ຄົນພຸ້ນແລ້ວນະ. ເປີດຂາຍຍັງບໍ່ພໍໄດ້ເທົ່າໃດຊ້ຳ ງົວເພິ່ນລົງໄປເກືອບໝົດເຄິ່ງໜຶ່ງ ແລະເພິ່ນຈະມີອັນນີ້ນຳທຸກຄົນ ເຂົາເອີ້ນວ່າແນວໃດ ຕັບຫວານບໍ ເຂົາເອີ້ນນະ ກິນກັບໝາກລິ້ນໄມ້ນີ້ເຂົ້າກັນທີ່ສຸດເລີຍ. ແຕ່ເຫັນອ້າຍເພິ່ນວ່າຕັບມື້ນີ້ມັນບໍ່ຄ່ອຍງາມປານໃດວ່າຈັ່ງຊັ້ນ. ແລະກໍມີເມນູອັນນີ້ແນະນຳທຸກຄົນ ກິນກັບແກ້ມນະເຂົ້າກັນເລີຍ ເປັນເມນູ 30 ກີບແບບນີ້ນະທຸກຄົນ ກິນກັບເບຍ ໂອ້ຍ ເຂົ້າກັນແຮງ. ແລະເມນູປິດທ້າຍຂອງເຮົາມື້ນີ້ກໍຈະເປັນໄສ້ຂຽນໝາກຖົ່ວ. ສຳລັບແອລກໍຮໍເພິ່ນກໍມີເກືອບຄົບບໍລິສັດເຂົ້າຮ່ວມພຸ້ນແລ້ວ. ພໍແຕ່ພວກເຮົານັ່ງກິນໄປກິນມານະທຸກຄົນ ອ້າຍເພິ່ນເອົາອັນນີ້ມາໃຫ້ ມັນເປັນໜັງງົວ ຊົງຄືຊິກອບແຮງທຸກຄົນ ກໍເລີຍໃຫ້ນ້ອງອອຍຊີເພິ່ນຊິມໄປກ່ອນຊະ. ກັດເຂົ້າມາບາດດຽວ ກອບກາບ ກອບກາບ ຂະໜາດເພິ່ນຄາແຂ້ວເລີຍນີ້ ຖ້າບໍ່ຄາແຂ້ວເພິ່ນຊິສ່ຳໃດເດ້ເນາະ. ສາວເອັມກໍຊິມໄປຄືກັນທຸກຄົນ ກອບທະລຸຈໍເລີຍ. ມາທຸກຄົນ ມາຮອດຈຸດນີ້ເປັນເວລາລອຍຄໍລໍຄອຍມາແລ້ວ ເພາະວ່າເຮົາຖ້າໃຫ້ລູກຄ້າເຂົ້າມາຫຼາຍໆ ແລ້ວເຮົາຈັ່ງຖ່າຍທຸກຄົນ ມັນຈັ່ງເປັນແບບຄຶກຄື້ນວ່າຊັ້ນ. ມື້ນີ້ເປັນວັນອາທິດ ກໍຖືວ່າລູກຄ້າຫັ້ນກໍຫຼາຍເປັນພິເສດຢູ່ໃດ໋. ຄິດວ່າຊິພາກັນມາກິນເບຍແກ້ວໜຶ່ງສອງແກ້ວລະກັບທຸກຄົນເອີຍ ແຕ່ວ່າພໍເບຍເຂົ້າປາກແລ້ວມັນກໍບໍ່ແມ່ນຕິ ສອງແກ້ວກໍກາຍເປັນສອງລັງແລ້ວບັດນີ້. ກິນເບຍໄປກິນເບຍມາກໍມີນັກຮ້ອງມາຮ້ອງເພງໃຫ້ຟັງທຸກຄົນ ໄດ້ຍິນເຂົາເອີ້ນວ່າແມ່ນໄໝໄທອີ່ຫຍັງນີ້ແຫຼະ ບໍ່ຮູ້ໃຜເປັນ FC ເພິ່ນແດ່. ທຸກຄົນ ເຮົາລືມບອກໄປ ໃນຮ້ານເພິ່ນຈະມີຮ້ອງຄາຣາໂອເກະນຳເດີ. ພວກເຮົາກໍເລີຍປະກອບສຽງເພງໄປອີກໜຶ່ງບົດເພງຈ້າ.